ເດັກທຸກຄົນມີສິດຈະໄດ້ຮັບການສຶກສາ, ເຖິງວ່າຄວາມສາມາດຂອງເຂົາເຈົ້າຈະເປັນແບບໃດກໍຕາມ. ຖ້າການສອນບໍ່ຖືກດັດປັບ, ເດັກທີ່ມີຄວາມພິການອາດຈະບໍ່ໄດ້ຮັບການສຶກສາທີ່ເໝາະສົມ ຫຼື ບໍ່ຢາກໄປໂຮງຮຽນ. ຄູສ່ວນຫຼາຍຍັງບໍ່ທັນຮູ້ວິທີສັງເກດລັກສະນະຄວາມຫຍຸ້ງຍາກໃນການຮຽນຂອງນັກຮຽນ ຫຼື ວິທີການດັດປັບການສອນຂອງເຂົາເຈົ້າ. ກະຊວງສຶກສາທິການ ແລະ ກິລາຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຮັບການສະໜັບສະໜູນຈາກລັດຖະບານອົດສະຕາລີ ໃນການພັດທະນາຊຸດອຸປະກອນຊ່ວຍເຫຼືອຄູ ໂມດູນ 14 ເພື່ອຊ່ວຍເຫຼືອເດັກທີ່ມີຄວາມຫຍຸ້ງຍາກໃນການຮຽນ. ໂມດູນນີ້ລວມມີເຄື່ອງມືປະເມີນຄວາມຫຍຸ້ງຍາກໃນການຮຽນສຳລັບຄູ, ເຊິ່ງເປັນເຄື່ອງມືທີ່ນຳໃຊ້ໄດ້ງ່າຍໃນການລະບຸຄວາມຕ້ອງການເພື່ອຊ່ວຍເຫຼືອເດັກ ແລະ ເລືອກວິທີການສອນທີ່ເໝາະສົມ. ວິດີໂອນີ້ຈະສະແດງໃຫ້ເຫັນວິທີການນຳໃຊ້ເຄື່ອງມືປະເມີນຄວາມຫຍຸ້ງຍາກໃນການຮຽນຮູ້ສຳລັບຄູ. ທ່ານຈະໄດ້ຮຽນຮູ້ວິທີການສັງເກດການປະພຶດຂອງເດັກມີຄືແນວໃດ. ທ່ານຈະບັນທຶກສິ່ງທີ່ໄດ້ສັງເກດເຫັນ ແລະ ສິ່ງທີ່ທ່ານຄວນເຮັດໃນຂັ້ນຕອນທຳອິດ ທີ່ສາມາດເຮັດໄດ້ງ່າຍ ເພື່ອຊ່ວຍໃຫ້ເດັກທຸກຄົນໄດ້ຮຽນຮູ້ໄປພ້ອມກັນ. ເຄື່ອງມືປະເມີນຄວາມຫຍຸ້ງຍາກໃນການຮຽນສຳລັບຄູ ແມ່ນຮ່າງປະເມີນທີ່ນຳໃຊ້ໄດ້ງ່າຍໃນຫ້ອງຮຽນ, ສ້າງໂດຍອົງການຢູນິເຊັບ. ມີ 20 ຄຳຖາມທີ່ກວມເອົາຄວາມຫຍຸ້ງຍາກສີ່ດ້ານຄື ການເບິ່ງເຫັນ, ການໄດ້ຍິນ, ການເຄື່ອນໄຫວ ແລະ ການຮຽນຮູ້. ເຄື່ອງມືປະເມີນນີ້ບໍ່ແມ່ນການບົ່ງມະຕິພະຍາດເພື່ອປິ່ນປົວ, ແຕ່ນຳໃຊ້ເພື່ອລະບຸວ່າເດັກຕ້ອງການຄວາມຊ່ວຍເຫຼືອພິເສດໃນການຮຽນ ແລະ ຊ່ວຍຄູໃນການດັດປັບການສອນ ໂດຍອີງຕາມວິທີການທີ່ແນະນຳໃນໂມດູນ 14. ຄູຕື່ມແບບຟອມເຄື່ອງມືປະເມີນຄວາມຫຍຸ້ງຍາກໃນການຮຽນສຳລັບຄູ ສັງເກດນັກຮຽນໃນລະຫວ່າງການສອນ ແລະ ກິດຈະກຳອື່ນໆ ເປັນເວລາ 4 ອາທິດ ເພື່ອປຽບທຽບກັບນັກຮຽນຄົນອື່ນໆ ແລະ ຈົດບັນທຶກໃນສິ່ງທີ່ທ່ານໄດ້ເຫັນ. ຕອນນີ້ພວກເຮົາຈະພາທ່ານໄປເບິ່ງລັກສະນະທ່າທາງຕ່າງໆຂອງນັກຮຽນທີ່ທ່ານຕ້ອງສັງເກດ. ໃນເຄື່ອງມືປະເມີນຄວາມຫຍຸ້ງຍາກໃນການຮຽນສຳລັບຄູ ຈະມີສາມຄຳຖາມກ່ຽວກັບການເບິ່ງເຫັນ ເພື່ອປະເມີນວ່ານັກຮຽນສາມາດເບິ່ງເຫັນໃກ້, ໄກ ແລະ ລະອຽດໄດ້ດີບໍ່. ລັກສະນະທີ່ຄູຄວນສັງເກດຄື ຈັບປຶ້ມ ຫຼື ອຸປະກອນເຂົ້າໃກ້ໜ້າຫຼາຍ, ນັ່ງ ຫຼື ຍ້າຍໄປນັ່ງທາງໜ້າ ເພື່ອໃຫ້ເຫັນຕົວໜັງສືຢູ່ກະດານແຈ້ງຂຶ້ນ. ຫຼິ້ວຕາ, ອຽງຫົວ ຫຼື ປິດຕາຂ້າງໜຶ່ງ. ຈົ່ມວ່າເຈັບຫົວ, ເຈັບຕາ ຫຼື ຕາມົວ ຫຼັງຈາກອ່ານ ຫຼື ເບິ່ງກະດານ. ຍ່າງຕຳສົ້ນໂຕະ, ຕັ່ງ ຫຼື ໝູ່ໃນຫ້ອງຮຽນ. ເນັ້ນເຮັດກິດຈະກຳທີ່ໄດ້ເວົ້າຫຼາຍກວ່າກິດຈະກຳທີ່ຕ້ອງເບິ່ງ. ມີອາການແສບຕາເມື່ອຖືກແສງທີ່ແຈ້ງຫຼາຍ. ມັກຖູຕາ ຫຼື ກະພິບຕາຢູ່ເລື້ອຍໆ. ສັງເກດເບິ່ງວ່ານັກຮຽນນັ່ງແບບໃດ ແລະ ເຂົາເຈົ້າປະພຶດຕົວແບບໃດໃນເວລາອ່ານ ແລະ ເບິ່ງກະດານ, ທ່າທາງຂອງເຂົາເຈົ້າ ແລະ ຄວາມຖີ່ທີ່ເຂົາເຈົ້າເຄື່ອນຍ້າຍໃກ້ສິ່ງໃດໜຶ່ງ ຈະບອກທ່ານວ່າເຂົາເຈົ້າມີບັນຫາທາງດ້ານສາຍຕາຫຼືບໍ່. ແມ່ນແລ້ວ ແລະ ສັງເກດເບິ່ງຕາຂອງເຂົາເຈົ້າວ່າມີຕາແດງ, ຕາແຫ້ງ, ມີນ້ຳຕາໄຫຼ ຫຼື ຕາບໍ່ທ່ຽງ ອາດຈະເປັນສັນຍານທີ່ບົ່ງບອກເຖິງບັນຫາຂອງການເບິ່ງເຫັນ. ແລະ ທ່ານສາມາດທົດສອບດ້ວຍການຍ້າຍເດັກເຂົ້າມານັ່ງໃກ້ກະດານ ຫຼື ໃຊ້ຕົວພິມໃຫຍ່ກວ່າ ແລະ ບັນທຶກສິ່ງທີ່ທ່ານພົບເຫັນ. ສາມຄຳຖາມກ່ຽວກັບຄວາມຫຍຸ້ງຍາກທາງດ້ານການໄດ້ຍິນ ທີ່ຈະກວດເບິ່ງວ່າເດັກໄດ້ຍິນສຽງ, ໂດຍສະເພາະໃນສະຖານທີ່ທີ່ມີສຽງດັງ. ສັນຍານເຫຼົ່ານີ້ອາດສະແດງເຖິງຄວາມຫຍຸ້ງຍາກທາງດ້ານການໄດ້ຍິນ. ເຊນຍາ ເຊນຍາ. ບໍ່ຕອບສະໜອງເມື່ອຖືກເອີ້ນຊື່ຂອງເຂົາເຈົ້າ. ເຊນຍາ ເຂົ້າໃຈບໍ່? ເຂົ້າໃຈຫວາ? ສັງເກດເບິ່ງປາກ ຫຼື ການກະທຳຂອງຄູ ຫຼື ເບິ່ງໝູ່ເພື່ອນໃຫ້ປະຕິບັດຕາມຄຳແນະນຳ. ອຽງຫົວ ຫຼື ເອົາມືບັງຫູຂ້າງໜຶ່ງ ເພື່ອຟັງໃຫ້ໄດ້ຍິນດີຂຶ້ນ. ຂໍໃຫ້ຄົນອື່ນເວົ້າຊ້ຳສິ່ງທີ່ເວົ້າແລ້ວຢູ່ເລື້ອຍໆ. ຟັງບໍ່ທັນຄຳແນະນຳໃນສະຖານທີ່ທີ່ມີສຽງດັງ ເຊັ່ນ ການເຮັດວຽກກຸ່ມ, ເດີ່ນທີ່ມີເດັກຫຼິ້ນຢູ່. ໄດ້ຍິນດີກວ່າໃນສະຖານະການທີ່ເວົ້າກັບໜຶ່ງຄົນ, ສະຖານທີ່ທີ່ງຽບສະຫງົບກວ່າໃນຫ້ອງຮຽນ. ໃຊ້ທ່າທາງເພື່ອສະແດງວ່າເຂົາເຈົ້າບໍ່ໄດ້ຍິນ. ຖ້າທ່ານສົງໄສວ່ານັກຮຽນອາດມີຄວາມຫຍຸ້ງຍາກທາງດ້ານການໄດ້ຍິນ, ທ່ານສາມາດລອງສົນທະນາຕົວຕໍ່ຕົວແບບງຽບໆ ເພື່ອເບິ່ງວ່າເດັກໄດ້ຍິນດີຂຶ້ນໃນສະພາບແວດລ້ອມທີ່ງຽບສະຫງົບຫຼືບໍ່. ຈົ່ງຄຳນຶງວ່ານັກຮຽນບາງຄົນອາດຈະບໍ່ຕອບ ເພາະວ່າຍັງບໍ່ທັນສາມາດເວົ້າພາສາລາວໄດ້ດີເທື່ອ. ນັ້ນບໍ່ໄດ້ໝາຍຄວາມວ່າລາວມີຄວາມຫຍຸ້ງຍາກທາງດ້ານການໄດ້ຍິນ. ຫຼື ນັກຮຽນອາດຈະໄດ້ຍິນແຕ່ບໍ່ສົນໃຈຟັງຄຳແນະນຳ. ບັນຫານີ້ແມ່ນກ່ຽວກັບດ້ານການສື່ສານ ແລະ ການຮຽນຮູ້ຫຼາຍກວ່າ. ມີຫ້າຄຳຖາມເພື່ອກວດເບິ່ງວ່າເດັກເຄື່ອນໄຫວ ແລະ ໃຊ້ມືຄືແນວໃດ. ທ່ານຈະສັງເກດເບິ່ງກ່ຽວກັບການຍ່າງ, ຄວາມດຸ່ນດ່ຽງຂອງຮ່າງກາຍ ແລະ ທັກສະໃຊ້ມືທີ່ດີ. ລັກສະນະທີ່ທ່ານສາມາດສັງເກດໄດ້ຄື ຍ່າງດ້ວຍໄມ້ຄ້ຳ, ລາກຕີນ ຫຼື ໃຊ້ໄມ້ຊ່ວຍຍ່າງ. ເມື່ອຍໄວເມື່ອຍ່າງ ຫຼື ຫຼີກລ່ຽງໄລຍະທາງໄກ ແລະ ບ່ອນພື້ນບໍ່ສະເໝີກັນ. ລົ້ມເລື້ອຍໆໃນລະຫວ່າງການເຮັດກິດຈະກຳ ຫຼື ເມື່ອແບກສິ່ງຂອງ. ນັ່ງ, ຢືນ ຫຼື ການເຄື່ອນໄຫວມີລັກສະນະແຕກຕ່າງຈາກເດັກຄົນອື່ນໃນເກນອາຍຸເທົ່າກັນ. ມີຄວາມຫຍຸ້ງຍາກໃນການຈັບສິ່ງຂອງຂະໜາດນ້ອຍ. ເຮັດສໍ ຫຼື ສິ່ງຂອງຂະໜາດນ້ອຍຕົກເລື້ອຍໆໃນຂະນະທີ່ຂຽນ ຫຼື ຈັດລຽງ. ມັກຈະເຮັດສໍຫັກ ຫຼື ອອກໄປແຫຼມສໍຢູ່ເລື້ອຍໆ. ມີອາການເຈັບມື ຫຼື ເມື່ອຍມືຫຼັງຈາກຂຽນ, ຕັດ ຫຼື ຈັບສິ່ງຂອງຂະໜາດນ້ອຍ. ຄວາມແຕກຕ່າງຢ່າງຈະແຈ້ງຂອງທ່າທາງ ຫຼື ການເຄື່ອນໄຫວ ເຊັ່ນວ່າ ຂາໂງງ, ເວລາຈັບ, ແຂນມີລັກສະນະທີ່ບໍ່ເທົ່າກັນ. ການນຳໃຊ້ເຄື່ອງຊ່ວຍຊູ ຫຼື ເຄື່ອງຄ້ຳຊູ ແນ່ນອນຈະບອກໄດ້ທັນທີວ່າເດັກມີຄວາມຫຍຸ້ງຍາກທາງດ້ານການເຄື່ອນໄຫວ. ແມ່ນແລ້ວ, ຖ້າທ່ານເຫັນອາການເຫຼົ່ານີ້, ທ່ານສາມາດຊ່ວຍເຫຼືອນັກຮຽນໄດ້ທັນທີ ໂດຍການໃຫ້ເວລາເພີ່ມ ຫຼື ໃຫ້ເດັກນັ່ງໃນບ່ອນທີ່ສະດວກໃນການເຄື່ອນໄຫວ ແລະ ເຂົ້າໃຈເຖິງຂະບວນການຮຽນການສອນ. ແລະ ໃນທຸກກໍລະນີ ໃຫ້ໃຊ້ພາສາເວົ້າໃນທາງບວກ, ຢ່າປະເດັກໃນທີ່ສາທາລະນະ, ໃຫ້ປະຕິບັດກັບເດັກຢ່າງເປັນປົກກະຕິ ແລະ ສົ່ງເສີມການສຶກສາຮຽນຮ່ວມ. ມີເກົ້າຄຳຖາມກ່ຽວກັບການຮຽນຮູ້, ຈະປະເມີນເບິ່ງວ່າເດັກຄົນໃດໜຶ່ງມີຄວາມເຂົ້າໃຈ, ຈື່ຈຳ, ສື່ສານ, ຄວບຄຸມການກະທຳ ແລະ ອາລົມຂອງຕົນແບບໃດຕອນຢູ່ໃນຫ້ອງຮຽນ. ລັກສະນະທີ່ທ່ານສາມາດສັງເກດໄດ້ຄື ມີຄວາມຫຍຸ້ງຍາກໃນການສື່ສານທີ່ຈະເຮັດໃຫ້ນັກຮຽນຄົນອື່ນເຂົ້າໃຈຕົວເອງ. ພົບຄວາມຫຍຸ້ງຍາກໃນການປະຕິບັດຕາມຄຳແນະນຳທີ່ມີຫຼາຍຂັ້ນຕອນ. ເຮັດຜິດພາດຊ້ຳໆແບບເກົ່າ ເຖິງແມ່ນວ່າຈະໄດ້ຝຶກຊ້ອມແລ້ວກໍຕາມ. ລືມໜ້າວຽກທີ່ເຮັດເປັນປະຈຳວັນ, ລືມລາຍລະອຽດເນື້ອໃນບົດເລື່ອງ ຫຼື ລືມບ່ອນທີ່ເຂົາເຈົ້າວາງສິ່ງຂອງໄວ້. ຕ້ອງໄດ້ເວົ້າຄືນຄຳແນະນຳຂັ້ນຕອນກິດຈະກຳຢູ່ເລື້ອຍໆ. ພົບຄວາມຫຍຸ້ງຍາກ, ບໍ່ມີສະມາທິ, ຈຳເປັນຕ້ອງໄດ້ມີການແນະນຳຄືນ. ມີການກະທຳທີ່ເປັນການລົບກວນໝູ່ເພື່ອນ ແລະ ລົບກວນການປະຕິບັດກິດຈະກຳໃນຫ້ອງຮຽນຢູ່ເລື້ອຍໆ. ມັກແຍກຕົວອອກຈາກກຸ່ມ ຫຼື ຫຼີກລ່ຽງການຫຼິ້ນເປັນກຸ່ມ, ງ່ວມເຫງົາ, ມັກຈະຮ້ອງໄຫ້ໄດ້ງ່າຍ ຫຼື ມັກນັ່ງຢູ່ຄົນດຽວໃນເວລາພັກຜ່ອນ. ຢ່າລືມປຽບທຽບເດັກຄົນດັ່ງກ່າວກັບນັກຮຽນຄົນອື່ນໃນເກນອາຍຸດຽວກັນ. ແມ່ນແລ້ວ, ທ່ານບໍ່ຕ້ອງຕັດສິນຫຍັງ, ຢ່າຈຳແນກປະເພດຂອງນັກຮຽນ. ຢ່າລືມວ່າຈຸດປະສົງຂອງການສັງເກດແມ່ນເພື່ອຊອກຫາວິທີການສອນທີ່ເໝາະສົມທີ່ສຸດ ເພື່ອຕອບສະໜອງຄວາມຕ້ອງການດ້ານການຮຽນຮູ້ຂອງນັກຮຽນ. ຕອນນີ້ທ່ານຮູ້ແລ້ວວ່າຕ້ອງສັງເກດແບບໃດ. ສັງເກດນັກຮຽນແຕ່ລະຄົນຢ່າງເອົາໃຈໃສ່, ຢ່າງໜ້ອຍ 4 ອາທິດໃນລະຫວ່າງການຮຽນ ແລະ ກິດຈະວັດປະຈຳວັນຂອງເຂົາເຈົ້າຢູ່ໃນໂຮງຮຽນ ເຊັ່ນ ການຫຼິ້ນ, ການເຂົ້າແຖວ, ລ້າງມື ຫຼື ກິນເຂົ້າທ່ຽງ. ກະລຸນາຕື່ມແບບຟອມສຳລັບນັກຮຽນຂອງທ່ານທີ່ມີພຶດຕິກຳໜ້າເປັນຫ່ວງເຫຼົ່ານັ້ນ ເມື່ອທຽບກັບນັກຮຽນທີ່ມີເກນອາຍຸເທົ່າກັນ ແລະ ໝາຍເອົາໜຶ່ງຄຳຕອບທີ່ກົງກັບພຶດຕິກຳຂອງເດັກທີ່ມີໃຫ້ເລືອກໃນແຕ່ລະຄຳຖາມ. ບໍ່ມີຄວາມຫຍຸ້ງຍາກ ຖ້ານັກຮຽນເຮັດໄດ້ດີເທົ່າກັບເດັກຄົນອື່ນໆໃນເກນອາຍຸດຽວກັນ. ມີຄວາມຫຍຸ້ງຍາກໜ້ອຍໜຶ່ງ ຖ້ານັກຮຽນສາມາດເຮັດໄດ້ດີ ແຕ່ພົບວ່າມັນຍາກກວ່າເດັກຄົນອື່ນໆ. ມີຄວາມຫຍຸ້ງຍາກຫຼາຍ ຫຼື ບໍ່ສາມາດເຮັດໄດ້ເລີຍ ເມື່ອທຽບກັບນັກຮຽນໃນເກນອາຍຸດຽວກັນ. ຈົ່ງບອກດ້ວຍຄວາມຈິງໃຈ ແລະ ເຈາະຈົງ, ຂຽນຕົວຢ່າງສັ້ນໆກ່ຽວກັບພຶດຕິກຳວ່າເກີດຂຶ້ນເມື່ອໃດ ແລະ ແບບໃດ. ເກັບຮັກສາຂໍ້ມູນການບັນທຶກຂອງທ່ານໄວ້ໃນປຶ້ມບັນທຶກ ແລະ ແບບຟອມ. ທ່ານຈະໃຊ້ຂໍ້ມູນດັ່ງກ່າວເມື່ອລົມກັບຜູ້ປົກຄອງ ແລະ ວິຊາການທີ່ສາມາດໃຫ້ການຊ່ວຍເຫຼືອເດັກໄດ້. ເບິ່ງຜົນໄດ້ຮັບຂອງທ່ານ. ຖ້າພົບຄວາມຫຍຸ້ງຍາກ, ທ່ານສາມາດເລີ່ມຕົ້ນວິທີການງ່າຍທີ່ແນະນຳຈາກຊຸດອຸປະກອນຊ່ວຍເຫຼືອຄູ ໂມດູນທີ 14. ການດັດປັບການສອນ ແລະ ສະພາບແວດລ້ອມໃນຫ້ອງຮຽນຂອງທ່ານ ຈະເຮັດໃຫ້ນັກຮຽນຮຽນໄດ້ດີຂຶ້ນ. ທ່ານສາມາດຊອກຫາຊຸດອຸປະກອນຊ່ວຍເຫຼືອຄູ ໂມດູນທີ 14 ທາງອອນລາຍຈາກຄັງປັນຍາລາວ ແລະ ໃນແຟ້ມຂອງຜູ້ເຮັດວຽກສຶກສານິເທດພາຍໃນ ແລະ ຜູ້ເຮັດວຽກສຶກສານິເທດຂອງຫ້ອງການສຶກສາທິການ ແລະ ກິລາເມືອງ. ຖ້າມີຄຳຕອບຫຼາຍຂໍ້ທີ່ບົ່ງບອກວ່າ ນັກຮຽນມີຄວາມຫຍຸ້ງຍາກຫຼາຍ ແລະ ບໍ່ສາມາດເຮັດໄດ້ເລີຍ, ນັກຮຽນຕ້ອງໄດ້ຮັບການຊ່ວຍເຫຼືອເພີ່ມເຕີມຫຼາຍຂຶ້ນ. ພົບກັບຜູ້ປົກຄອງຂອງນັກຮຽນ ແລະ ອະທິບາຍສິ່ງທີ່ທ່ານໄດ້ສັງເກດເຫັນ ແລະ ຖາມສິ່ງທີ່ຜູ້ປົກຄອງສັງເກດເຫັນຢູ່ເຮືອນ. ສະແດງທ່າທາງເຄົາລົບ ແລະ ໃຫ້ກຳລັງໃຈ. ຮ່ວມກັນຕັດສິນໃຈວ່າຈະເຮັດແບບໃດໃນຂັ້ນຕໍ່ໄປ ເຊັ່ນ ຕິດຕໍ່ສູນການແພດຟື້ນຟູໜ້າທີ່ການທີ່ໃກ້ທີ່ສຸດຖ້າມີ. ແຈ້ງໃຫ້ຜູ້ອຳນວຍການໂຮງຮຽນ ແລະ ພະນັກງານທີ່ກ່ຽວຂ້ອງຮັບຮູ້ ເພື່ອໃຫ້ການຊ່ວຍເຫຼືອທີ່ເໝາະສົມ ແລະ ຮັກສາຂໍ້ມູນກ່ຽວກັບນັກຮຽນໄວ້ເປັນຄວາມລັບ. ທ່ານຄວນຮ່າງແຜນການສອນສະເພາະບຸກຄົນຮ່ວມກັບຜູ້ປົກຄອງ. ທ່ານສາມາດເບິ່ງຮ່າງແຜນການສອນສະເພາະບຸກຄົນໃນຊຸດອຸປະກອນຊ່ວຍເຫຼືອຄູ ໂມດູນທີ 14. ເຖິງແມ່ນວ່າຈະມີພຽງໜຶ່ງ ຫຼື ສອງຄຳຕອບທີ່ເປັນຫຍຸ້ງຍາກຫຼາຍ ຫຼື ບໍ່ສາມາດເຮັດໄດ້ເລີຍ, ໃຫ້ທ່ານລອງໃຊ້ວິທີການທີ່ແນະນຳໃນຊຸດອຸປະກອນຊ່ວຍເຫຼືອຄູ ໂມດູນທີ 14. ຄຳແນະນຳເຫຼົ່ານັ້ນສາມາດຊ່ວຍເຫຼືອນັກຮຽນທີ່ມີຄວາມຫຍຸ້ງຍາກໄດ້ຢ່າງທັນການ. ແລະ ຈົ່ງຢ່າຍອມແພ້ໃນການຊອກຫາວິທີການຊ່ວຍເຫຼືອທີ່ເໝາະສົມ, ອາດຈະໃຊ້ເວລາ, ແຕ່ເດັກທຸກຄົນສາມາດຮຽນຮູ້ໄດ້. ໃນວິດີໂອນີ້, ທ່ານໄດ້ເຫັນວິທີການຕື່ມແບບຟອມ ເຄື່ອງມືປະເມີນຄວາມຫຍຸ້ງຍາກໃນການຮຽນສຳລັບຄູ ເພື່ອຊອກຫາວິທີການທີ່ດີທີ່ສຸດ ເພື່ອຮັບປະກັນວ່າເດັກທຸກຄົນໃນຫ້ອງຮຽນຂອງທ່ານສາມາດຮຽນຮູ້ ແລະ ມີພັດທະນາການທີ່ດີຂຶ້ນ. ທ່ານສາມາດສັງເກດ, ບັນທຶກ ແລະ ນຳໃຊ້ວິທີການໃນຊຸດອຸປະກອນຊ່ວຍເຫຼືອຄູ ໂມດູນ 14 ແລະ ປຶກສາກ່ຽວກັບການປະຕິບັດຂອງທ່ານໃນຮອບວຽນການຮຽນຮູ້ກັບເພື່ອນຮ່ວມງານ, ຜູ້ເຮັດວຽກສຶກສານິເທດ ເພື່ອຊ່ວຍເຫຼືອນັກຮຽນໃຫ້ໄດ້ຫຼາຍຂຶ້ນ. ເມື່ອທ່ານພົບສິ່ງທ້າທາຍ, ຢ່າລັງເລທີ່ຈະຕິດຕໍ່ຫາຄູ, ຜູ້ອຳນວຍການໂຮງຮຽນ ຫຼື ພະນັກງານໃຫ້ການສະໜັບສະໜູນດ້ານການສອນຂອງທ່ານ.